ກຫຼ້າບໍ່ອັນນີ້ນະ? ບໍ່ແມ່ນ ກໍຫາເຫັນນ້ອງຄັ້ງແລກ. ເອົ້າ ຄືມີກະເປົານຳນ້ອງເດືອນ? ມາກຸງເທບບໍ່? ແມ່ນ ກໍລາວໄປຊິໄດ້ກັບເດີ. ລາວມາແຕ່ກຸງເທບ. ມາແຕ່ກຸງເທບບໍ່ພີ່ນ້ອງ? ເວົ້າຫຍອກນ້ອງເພິ່ນ. ເອົາແລ້ວ ຫອບເສື້ອຜ້າມາ ໄປແລ້ວ. ມີຊອດໄດ້ຄ່ອຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດນຳເນາະ ພໍ່ແມ່ພີ່ນ້ອງເນາະ. ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງບ່າວຈ້ອຍກໍໄດ້ເດີນທາງເຂົ້າມາເມືອງອາດສະພອນ ແຂວງສະຫວັນນະເຂດອີກແລ້ວ ພໍ່ແມ່ພີ່ນ້ອງເນາະ. ກໍຢູ່ທີ່ເຮືອນນ້ອງເດືອນນັ້ນແຫຼະພີ່ນ້ອງເນາະ ເພາະວ່າເຮືອນເອື້ອຍວຽງເພິ່ນນະພີ່ນ້ອງເນາະ. ເພາະວ່າເຮົາກໍບໍ່ໄດ້ເຂົ້າມາແຕ່ດົນແລ້ວ ເຂົ້າມາອັບເດດທັງເຮືອນທັງຊານຂອງເອື້ອຍວຽງ ແລ້ວກະນ້ອງເດືອນພີ່ນ້ອງເອີຍເນາະ. ຫຼືວ່າຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ແດ່. ນີ້ແຫຼະ ທາງບ່າວຈ້ອຍກໍມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເກົ່າໆ ທີ່ວ່າເພິ່ນເຄີຍໄດ້ເບິ່ງໄດ້ຊົມຫັ້ນແຫຼະເນາະ ທາງເອື້ອຍວຽງເພິ່ນ ແລ້ວກໍນ້ອງເດືອນເພິ່ນ. ໜ້າພໍ່ແມ່ພີ່ນ້ອງຈະຮູ້ຫຼາຍຄົນທີ່ວ່າເພິ່ນເຄີຍມາຊ່ວຍເຫຼືອເຮັດເຮືອນເຮັດຊານ ເຮັດບ້ານເຮັດຊ່ອງໃຫ້ນັ້ນແຫຼະພີ່ນ້ອງເອີຍເນາະ. ຈົນເອື້ອຍວຽງເພິ່ນໄດ້ບ້ານ ໃນເຮືອນ ຫຼັງຈາກເຮືອນເກົ່າເພິ່ນຢູ່ໃນບ້ານເມື່ອກ່ອນຫັ້ນນະພີ່ນ້ອງ ທີ່ວ່າມີບັນຫາກັນນະເນາະ. ກະໂອເຄ ພໍ່ແມ່ພີ່ນ້ອງ ທາງບ່າວຈ້ອຍກະຊິໄປໂອ້ໄປລົມ ໄປພູດຄຸຍກັບເພິ່ນເລີຍເນາະ. ຈັກໜ່ອຍກະເປັນກຳລັງໃຈໃຫ້ພີ່ນ້ອງເນາະ. ນີ້ເດີ ມາອັບເດດທາງເຮືອນທາງຊານຂອງເອື້ອຍວຽງ ແລ້ວກະນ້ອງເດືອນນັ້ນແຫຼະພີ່ນ້ອງເນາະ ທີ່ວ່າພໍ່ແມ່ພີ່ນ້ອງ FC ອາດຊິຮູ້ຈັກເນາະ. ຝາກເປັນກຳລັງໃຈໃຫ້ເດີພໍ່ແມ່ພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນເລີຍ ບໍ່ຊັກຊ້າເສຍເວລາພີ່ນ້ອງເອີຍ. ຈັ່ງໃດກະເປັນກຳລັງໃຈໃຫ້ ໄປພົບພໍ້ກັບເພິ່ນເລີຍເນາະ ມາອັບເດດ ມາຢ້ຽມຢາມຖາມຂ່າວກັນນັ້ນແຫຼະພີ່ນ້ອງເນາະ. ຫຼັງຈາກວ່າເຮົາກໍບໍ່ໄດ້ເຂົ້າມາດົນພໍສົມຄວນ ເກືອບປີພີ່ນ້ອງເອີຍເນາະ. ປີປາຍ. ນີ້ພີ່ນ້ອງເນາະ ເຮືອນນ້ອງນຸ່ງ ແລ້ວກະເຮືອນນ້ອງນຸ່ງ ແລ້ວກະພຸ້ນກະເຮືອນນ້ອງເດືອນພີ່ນ້ອງເນາະ. ເຮົາກໍໄດ້ມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ຈັກໜ່ອຍເຮົາກໍໄປຄຸຍກັບເອື້ອຍວຽງເພິ່ນເລີຍເນາະ ແລ້ວກະນ້ອງເດືອນເພິ່ນພີ່ນ້ອງເນາະ ເພາະວ່າມາຣີວິວເຮືອນນ້ອງນຸ່ງໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ຈັ່ງໃດກໍໄດ້ພີ່ນ້ອງເອີຍ ໄປ ພຸ້ນ ເຮືອນນ້ອງເດືອນ ໄປ ຂຶ້ນບ້ານນ້ອງເດືອນດີກວ່າພີ່ນ້ອງເອີຍເນາະ. ເພິ່ນໄປໃສພີ່ນ້ອງ? ເອົາ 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 ຈັກພາກັນມາໃຫ້ລຸງກວດແທ້ ເພາະວ່າພີ່ນ້ອງ FC ກໍອາດຈະຮູ້ຈັກທາງນ້ອງເພິ່ນດີເນາະ. ໂດຍ ແລ້ວກໍທາງເອື້ອຍເພິ່ນດີ ມີແຕ່ບ່າວແອນນີ້ແຫຼະບໍ່ຈັກ. ໂດຍ ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີອີກແລ້ວເດີ ສະບາຍດີ ສະບາຍດີ. ກໍຄືຍັງຢູ່ກັນສາມຄົນຄືເກົ່າບໍ່ ໃນເຮືອນນີ້ບໍ່? ໂດຍ ແມ່ນ ຢູ່ສາມຄົນຄືເກົ່າ. ບໍ່ໄດ້ມີຜູ້ຊາຍເລີຍບໍ່ ຜູ້ຫຼັກຜູ້ໃຫຍ່ນີ້? ບໍ່ ບໍ່ມີ. ເຫິງອັນໃດສະ ຊິຫາເອົາຜູ້ນຳເສົາຫຼັກຄອບຄົງຄອບຄົວ? ມັນບໍ່ມີ ຊິເປີດໃຈ ເນາະ. ວ່າຊິເປີດໃຈຢູ່ ຢ່າຫາຄົນດູແລ ບໍ່ມີເນາະ. ຊຸມເຈົ້ານະຂາດເສົາຫຼັກເນາະ ຂາດຜູ້ນຳຄອບຄົວພີ່ນ້ອງເອີຍ. ໂດຍ ໃນເຮືອນມັນມີແຕ່ຜູ້ຍິງ. ແມ່ນ. ເຮົາມາໝ່ອງໃດນີ້ ລາວຍັງຢ້ານ ລາວຊິປິດປະຕູໜີ. ອ້າວ ປິດປະຕູລະຢ້ານໄດ໋ ຍັງແມ່ນໃຜຫັ້ນນະ ບີບແກລະຕົກໃຈ ປິດປະຕູ. ປົກກະຕິກໍເປີດແບບນີ້ໄວ້ຕະຫຼອດບໍ່? ກໍເປີດຢູ່ຫັ້ນນະ. ເຈົ້າບໍ່ຢ້ານບໍ່ ແບບວ່າຄົນກາຍທາງມາ ຢ້ານ ເຂົ້າໄປເລີຍ? ກາງຄືນເລີຍ ຄ່ຳແລ້ວກໍປິດເລີຍ. ແຕ່ລະນ້ອງເດືອນກໍບໍ່ຢູ່ນະ ຢູ່ແຕ່ເອື້ອຍນີ້. ບໍ່ ເຮົາມາໝ່ອງໃດນີ້ ເຮົາຍັງຄິດວ່າ ພໍເຫັນເກີບ ເຮົາຄິດວ່າເປັນລູກສາວເຈົ້າໄດ໋ ຢູ່ໃນເຮືອນນີ້ໄດ໋ ບໍ່ໄດ້ຄິດວ່າຊິເປັນແມ່ໄດ໋. ແມ່ເພິ່ນເມືອອັນນັ້ນ ເມືອຢາມແມ່ຕູ້ ມາຢູ່ນຳລາວ. ມ່ວນຢູ່ບໍ່ສົງການ ພາກັນໄປຫຼິ້ນທາງໃດ? ມ່ວນຢູ່ ຫຼິ້ນແຖວບ້ານນີ້ ແຖວບ້ານນີ້ແຫຼະ. ມາແຕ່ດົນແລ້ວບໍ່ ມາແຕ່ໄທ? ມາວັນທີ 12 ວັນທີ 12. ມື້ນີ້ກໍ 18 ເນາະ. ໂດຍ. ໂອ້ ຄືນ້ອງເພິ່ນຈະກັບມື້ໃດບາດນີ້? ກະຍັງບໍ່ຮູ້ວ່າຊິຜູກແຂນແມ່ຕູ້ ຫຼືວ່າຊິກັບມື້ອື່ນນີ້ແຫຼະ. ໄປເຮັດງານຫຍັງໄປກຸງເທບນະ? ວຽກບ້ານ. ວຽກບ້ານ. ແມ່ນ ອະນາໄມ. ໄປແຕ່ດົນແລ້ວບໍ່? ໄປໄດ້ 3 ເດືອນ 3 ເດືອນ. 3 ເດືອນ ກໍຄືແຕ່ກ່ອນທາງນ້ອງເພິ່ນກໍຢູ່ບ້ານຕະຫຼອດ. ແມ່ນ ຢູ່ບ້ານ ເອື້ອຍເປັນຄົນໄປ. ໂອ້ ປ່ຽນກັນໄປ. ປ່ຽນກັນໄປ. ໄປເຮັດແຖວໃດນະ? ອັນແຖວເພິ່ນຢູ່ຫັ້ນຫວາ? ແມ່ນ. ໂອ້ຍເນາະ. ຢູ່ກຸງເທບເລີຍບໍ່ນ້ອງເດືອນ ຫຼືວ່ານອກ? ນອກ ນອກ ຄືວ່າຫາກະໄປນີ້ກະບໍ່ຮູ້ນະ ໄປນຳໝູ່. ໂດຍ ໂດຍ. ແມ່ນ. ກະແມ່ນແຫຼະ ຫາກະໄປໄດ້ 3 ເດືອນ. ແມ່ນ ຍັງບໍ່ເຄີຍອອກໄປໃສ. ແມ່ນ ຊິຍັງບໍ່ໄດ້ຮູ້ຫຍັງດີ. ແມ່ນ ບໍ່ໄດ້ຮູ້ທີ່ຢູ່ບ່ອນຢູ່ຫັ້ນນະ. ໄປນຳໝູ່. ມັນບໍ່ຄືເຮົາໄປຫຼາຍປີໄດ໋. ແມ່ນ ຍັງບໍ່ໄດ້ອອກ ເຄີຍອອກໄປໃສ ມີແຕ່ເມືອບ້ານ ແລ້ວກະຢູ່ຫັ້ນ ແລ້ວກະກັບເມືອບ້ານເລີຍ. ໂອ້ ຢູ່ກັບໝູ່ເນາະ. ແມ່ນ ຢູ່ກັບ ໝູ່ ໝູ່ກໍມານຳກັນ. ມາ. ບັດໄປນີ້ກໍຊິໄປນຳກັນ. ຍັງບໍ່ຮູ້ ຍັງບໍ່ຮູ້ວ່າຊິໄປບ່ອນເກົ່າ ຫຼືໄປບ່ອນໃໝ່ຫັ້ນນະ. ບາງທີກໍຊິໄປວຽງ. ໂອ້ ຮັກ ເດັກນ້ອງ ມີງານໄວ້ແລ້ວບໍ່ ງານນະ? ຢູ່ວຽງຫັ້ນບໍ? ແມ່ນ. ແມ່ນ ມີແລ້ວ. ຢູ່ໄທເດ້ຊະເນາະ? ກໍມີຄືກັນ ແຕ່ມັນໄປຍາກມາຍາກ. ເຮົາບໍ່ໄດ້ແບບວ່າບໍ່ໄດ້ຮູ້ຈັກພາສາເຂົາປານໃດຫັ້ນນະ ມັນບໍ່ຄືຄົນລາວເຮົາຫັ້ນນະ ຢູ່ນຳເຂົາ. ເວົ້າພາສາໄທນີ້ບໍ່ ບໍ່ຈັກ. ແມ່ນ. ມັນກໍຄືວ່າເວົ້າບໍ່ໄດ້ຍາກນະ ພາສາໄທກໍໄດ້. ຄືງ່າຍໆ ມັນສະບາຍ ເຮົາໄປເຮົາມາຫັ້ນນະ ຢູ່ລາວນີ້ຍາກ. ແມ່ນ. ຢາກໄປຍາກ. ບໍ່ຍາກໃຊ້ບັດໃຊ້ເບີເນາະ. ໂດຍ ຢູ່ບ້ານຢູ່ລາວເຮົາກໍໄປໃສກໍງ່າຍ. ໂດຍ ແມ່ນລະ ຢູ່ບ້ານເຮົາມັນກໍສະບາຍຢ່າງໜຶ່ງ. ໂດຍ ສະບາຍຢ່າງໜຶ່ງ. ແຕ່ວ່າພື້ນເງິນຄຳກຳແກ້ວມັນເກັບເງິນຍາກເດ້. ມັນ ເງິນມັນໜ້ອຍ ຄ່າແຮງມັນຊິໜ້ອຍເນາະ. ໂດຍ. ຄ່າແຮງມັນໜ້ອຍ. ຢູ່ລາວນີ້ ຖ້າວ່າໄປວຽງນີ້ກໍໄດ້ຢູ່ປະມານລ້ານແປດເນາະ. ໂດຍ ຫຼືວ່າ 2 ລ້ານ 5 ບໍ່ເທົ່ານັ້ນແຫຼະເນາະ. ແມ່ນ. ຢ່າງໃດ ບໍ່ເກີນສ່ຳນັ້ນແຫຼະ 2 ລ້ານ 5 ຫຼື ລ້ານແປດ. ແມ່ນ. ເລີ່ມຕົ້ນນີ້ກໍລ້ານແປດນະ ຢູ່ລາວນະ ຢູ່ວຽງຈັນນີ້. ລ້ານແປດກໍ ຖ້າວ່າຕີເປັນເງິນໄທໄດ້ເທົ່າໃດ ຮອດບໍ່ 3000? ປະມານນັ້ນ. ປະມານນັ້ນເນາະ. ແມ່ນ ປະມານ 3000. ປະມານນັ້ນແຫຼະເນາະພີ່ນ້ອງ. ແຕ່ຢູ່ຝັ່ງໄທກໍ ຂັ້ນຕ່ຳກໍປະມານໝື່ນເນາະ. ໂດຍ. ຕີເປັນລາວ ເງິນລາວກໍ 6 ລ້ານແລ້ວນະ. 5-6 ລ້ານເນາະ. 5-6 ລ້ານເນາະພີ່ນ້ອງ. ໄປນ້ອງເອີຍ ເອື້ອຍບໍ່ໄດ້ມີໄຮ່ນາ ເອື້ອຍລະໄປຕະຫຼອດແຫຼະເນາະ ລູກໄປແລ້ວກະຢູ່ ຄັນລູກຢູ່ແລ້ວກະໄປ. ປັດຈຸບັນນີ້ກໍຍັງຫາເງິນຊື້ເຂົ້າຢູ່ບໍ່ ປັດຈຸບັນ? ຊື້ຕະຫຼອດ ເອື້ອຍບໍ່ມີໄຮ່ມີນາ ເອື້ອຍຊື້ຕະຫຼອດ. ແລະທາງຊຸມອ້າຍເພິ່ນເຮັດເຮືອນນີ້ບໍ່ໄດ້ເຂົ້າມາເລີຍບໍ່ ປັດຈຸບັນ? ກະເຂົ້າຢູ່ ກະຫຼາຍ ຫຼາຍເດືອນແລ້ວເພິ່ນບໍ່ໄດ້ເຂົ້າມານະ ເພິ່ນບໍ່ໄດ້ເຂົ້າມາຢ້ຽມຢາມຕອນນະ. ຕອນເອື້ອຍເປັນໜີ້ຄ່າໄຟ ແລ້ວເພິ່ນກໍມາຈ່າຍໃຫ້. ເພາະວ່າເພິ່ນກໍ ແມ່ນ. ເພາະວ່າເພິ່ນເຮັດໃຫ້ແລ້ວແຫຼະເນາະ ພາລະກິດເພິ່ນຈົບສິ້ນ. ແມ່ນ ເຮັດໃຫ້ແລ້ວ ແລ້ວກໍເຮົາກໍຫາເອງແນ່ເນາະ. ແມ່ນ ຫາເອງ ດູແລເອງລະບາດນີ້. ແມ່ນ ດູແລເອງ. ເປັນທີ່ເພິ່ງຂອງເຈົ້າຂອງລະບາດນີ້. ຊິໃຫ້ເພິ່ນຊ່ອຍເຮົາຕະຫຼອດກະເປັນໄປບໍ່ໄດ້ເນາະ. ມັນກໍເປັນໄປບໍ່ໄດ້ ໂດຍ ເອື້ອຍກໍສູ້ໄປຕະຫຼອດນີ້ແຫຼະ. ກໍຍັງດີແຫຼະໄດ້ສ່ຳນີ້. ແມ່ນ. ໂອ້ ເພິ່ນຈະໄດ້ສ່ຳນີ້ມັນບໍ່ແມ່ນຂອງງ່າຍໆເດ້ນີ້. ແມ່ນ. ໄປກຸງເທບນີ້ ຫ້ວຍ ບໍ່ໄດ້ໄດ້ ຫາເອງ. ບາງຄົນກໍໄປ 10 ປີກັບມາບໍ່ໄດ້ໄດ້ສ່ຳນີ້ເດ້. ແມ່ນ ແຕ່ນ້ອຍຈົນໃຫຍ່ກໍບໍ່ໄດ້ໄດ້ຫຍັງ ຈົນອາຍຸປານນີ້ກໍບໍ່ໄດ້ໄດ້ ມີແຕ່ເພິ່ນແຫຼະເຮັດໃຫ້ ແລ້ວກໍມີແຕ່ຫາໃສ່ປາກຕົວເອງກໍຈົນບໍ່ຢາກລອດແລ້ວເນາະ. ໂດຍ ໂດຍ. ອັນນີ້ຂໍຖາມກັບຄືນເລື້ອຍໆ ຈຸດແລກໆນະ ເພິ່ນໄປເຫັນເຈົ້າຢູ່ໃສ? ຈຸດແລກໆ. ຈຸດແລກຫັ້ນ. ແມ່ນ. ຈຸດແລກອີ່ຫຼີລະ ເປັນເອື້ອຍນັ້ນກັບມາແຕ່ເຮືອນຜົວເນາະ ປະກັນກັບຜົວ. ເອື້ອຍແບບເບິ່ງຢູທູບນຳໂທລະສັບໝູ່ນະ. ໄປໂຊຕິດຕຽງຕິດສະແໜນຢູ່ຕອນນັ້ນນະ ແລ້ວກໍເຫັນບ່າວຍາວ ແລ້ວກໍເລີຍຕິດຕໍ່ຫາບ່າວຍາວ. ແລ້ວກໍມີບ່າວຍາວ ແລ້ວກໍບ່າວບຸນມາຫາເອື້ອຍແລກໆນະ. ມາຫາເຮືອນບໍ່? ແມ່ນ ມາເຮືອນນ້ອງຊາຍ ເອື້ອຍກັບມາແຕ່ເຮືອນຜົວ ແລ້ວຢູ່ເຮືອນນ້ອງຊາຍ ແລະ ບັດນີ້ເພິ່ນມາຫາເອື້ອຍ ແລ້ວກໍມີຜູ້ຫຼັກຜູ້ໃຫຍ່ເຫັນຫຼາຍຄົນ ແລ້ວກໍມີບ່າວຈິດ ແລກໆ ອັນນີ້ຈຸດແລກຂອງເອື້ອຍລະແມ່ນບ່າວຈິດ. ແບບວ່າຊີວິດເອື້ອຍຈົນຜ່ານຈຸດນີ້ມາໄດ້ນະ ຄືບ່າວຈິດ ໃຊ້ຄ່າຢູກຄ່າຢາໃຫ້ເອື້ອຍ ເອື້ອຍໂຊໄດ໋. ແມ່ນບ່າວຈິດ ແລ້ວກໍບ່າວຕາ ຕອນນັ້ນເພິ່ນກໍມາ ແລ້ວກໍບ່າວແສນ. ບ່າວແສນ. ຈຸດແລກໆ ກໍຄືບ່າວຈິດ. ຈິດ ຕາ ແສນ. ຄືວ່າຊ່ອຍຊີວິດເອື້ອຍ ຜູ້ໃຫຍ່ທາງບ່າວຈິດນະ. ໂດຍ ໂດຍ. ຄືວ່າເອື້ອຍຜ່ານຈຸດນີ້ມາໄດ້ຫັ້ນນະ. ໂດຍ ເອື້ອຍຍັງວ່າ ດຽວນີ້ນະ ຫາຍປົກກະຕິແລ້ວບໍ່ລູກ? ໄຂ້ເຈັບ ພະຍາດພະເຍົາເຈົ້າ. ອັນໂທເລົ່າໄດ໋. ກິນຢາຕະຫຼອດ. ເອົາ ກໍຍັງກິນຢາຢູ່ຕິ? ກິນຫັ້ນແຫຼະ ກິນຂາດບໍ່ໄດ້ ຂາດແລ້ວມັນເອົາຂຶ້ນໂລດ. ໂດຍ. ແມ່ນ. ເຂົາວ່າເປັນຫຍັງເອື້ອຍວຽງ? ຂໍກິນເລືອດ. ໂອ້. ຂໍເປັນພິດນະ. ປັນຂໍ້ກິນເລືອດເນາະ. ແມ່ນ ຂໍ້ກິນເລືອດເປັນພິດ. ພາສາໄທເອີ້ນ ມັນດູດເລືອດເຮົານະເນາະ. ໄທຣອຍບໍ່? ໄທຣອຍ ໄທຣອຍ. ໄທຣອຍເປັນພິດ. ໄທຣອຍເປັນພິດ. ແມ່ນ ໄທຣອຍ. ກໍບ່າວແອນຊິຖາມຄືນ ບ່າວແອນບໍ່ເຄີຍເຂົ້າມາເນາະພີ່ນ້ອງ ເພາະວ່າແຕ່ກ່ອນບ່າວແອນເຮັດສາຍຕາມຫາຍາດ ເຈົ້າໜ້າ FC ທີ່ຄອມເມັນວ່າບໍ່ໄດ້ເບິ່ງຄລິບກັນບໍ່ນະ ເລີຍຖາມຄືນເລັກໆນ້ອຍໆເນາະພີ່ນ້ອງ. ຖາມໂລດ ບໍ່ເປັນຫຍັງ ຖາມໂລດ ເຂົາກໍລະ ມີສອງຄົນນີ້ບໍ່ລູກນີ້ນະ? ມີສາມ. ມີສາມ. ມີອ້າຍຜູ້ນີ້ ເຈໂຊນ ເຈຊິນ. ມີສາມ. ຈັກປີແລ້ວລູກຫຼ້າເຈົ້ານີ້? 4 ປີແລ້ວເນາະ. 4 ປີແລ້ວ. ເອົາ ຕອນເຮົາເຂົ້າມາແລ້ວ ແລ້ວ ໝໍນີ້ໄດ້ ຕອນນັ້ນຍັງນ້ອຍ ຍັງນ້ອຍກວ່ານີ້ບໍ່? 4 ປີບໍ່ນີ້? ສາມ ສີ່ ສີ່ແລ້ວ ສີ່ແລ້ວ. ແລ້ວກະຊ່ອຍເອື້ອຍຂາຍຢູກຂາຍຢາ ແລ້ວກະໄປໂຮງໝໍ ໂຮງໝໍ ເອື້ອຍຈຶ່ງຜ່ານມາຈຸດນີ້ໄດ້. ໂອ້ ຄັນບໍ່ມີເພິ່ນນີ້ ໂອ້ຍເນາະ ບໍ່ມີເພິ່ນນີ້ ບໍ່ມີຜູ້ຫຼັກຜູ້ໃຫຍ່ນຳ ເບົາຈິດ ແລ້ວກະຕໍ່ໄປກະເບົາແສນ ແລ້ວກະ ໂອ້ຍ ຊີວິດເອື້ອຍນະ ຫຼາຍ ຄັນເວົ້າມາແລ້ວກະຫຼາຍເລີຍ ຈົນບໍ່ຈົບບໍ່ສິ້ນ. ຫຼາຍແຮງ ຫຼາຍຂັ້ນຕອນ ຫຼາຍອີ່ຫຍັງເກີດຂຶ້ນກັບຊີວິດເອື້ອຍຫັ້ນນະ. ແມ່ນ ແມ່ນ ເພິ່ນຊື້ອີ່ຫຍັງໃຫ້ ແລ້ວກະມີແນວເປັນອີກອັນໜຶ່ງອີກ ເພິ່ນກະຊ່ອຍ ມໍລະສຸມເນາະ. ແມ່ນ ຊ່ອຍມາຕະຫຼອດ. ອັນນີ້ກໍສ່ຽງເຂົ້າມາຊື່ໆດອກ ບໍ່ຄິດວ່າຊິໄດ້ເຈີເນາະ. ແມ່ນ ເພາະເຮົາມາມື້ໜຶ່ງແລ້ວບໍ່ເຫັນຊຸມເພິ່ນຫັ້ນນະ. ມາທ່ຽວໜຶ່ງແລ້ວບໍ່ພໍ ມາທ່ຽວໜຶ່ງ ກໍເລີຍສ່ຽງ. ສົງໄສມາມື້ນັ້ນນະ ທາງນ້ອງນີ້ນະ ຍັງໄປໄທພຸ້ນ. ແມ່ນ ຍັງບໍ່ມາ. ມີແຕ່ແມ່ ແລະເອື້ອຍນະໄປ ເອື້ອຍກໍໄປຕາມພາສາເອື້ອຍຫັ້ນແຫຼະ ເອື້ອຍກໍໄດ້ບໍ່ໄດ້ຢູ່ດອກ. ມີເຟສມີລາຍຢູ່ບໍ່ນ້ອງເດືອນນະ? ກໍມີ ມີເນາະ. ໂດຍ ມີຢູ່ເດີພີ່ນ້ອງເດີເນາະ. ໃນໃຈຕອນນີ້ນະ ຄິດຢາກໄປວຽງ ຫຼືຢາກໄປໄທຫຼາຍກວ່າກັນນ້ອງເດືອນ? ໄປວຽງ. ໂອ້ ຢາກໄປວຽງບາດ. ໄປພຸ້ນແຫຼະ ຍາກ ເອົາໄປທາງມາແຫຼະ. ບໍ່ມີບັດບໍ່ໄປພຸ້ນ? ມີແຕ່ພາສປອດທຳມະດານີ້? ແມ່ນ ບໍ່ມີ ນ້ອຍລັກໄປ. ລັກໄປບໍ່ມື້ກີ້ນີ້ນະ? ແມ່ນ ນັ້ນລະຍັງວ່າບໍ່ຢາກໄປ. ໄປຢູ່ໄດ້ 3 ເດືອນລັກໄປນະ. ແມ່ນ ລັກໄປ ລັກ ລັກໄປ. ໝູ່ກໍບໍ່ໄດ້ມີ. ໂດຍ ຄັນມີຜູ້ແນະນຳງານດີໆໃຫ້ ຊິໄປບໍ່ນ້ອງລະ? ໂດຍ ໄປ. ຢາກໄປຢູ່ບໍ່? ໂດຍ. ແບບເພິ່ນແນະນຳງານໃຫ້ນະ ມີການມີງານ ແບບວ່າຢາກຜັກດັນໃຫ້ນ້ອງເພິ່ນຫັ້ນນະ ມີຊີວິດການເປັນຢູ່ທີ່ດີຂຶ້ນ ແລ້ວກໍມີເງິນມີຄຳເກັບແບບນີ້ຫັ້ນນະ ກໍແນະນຳນ້ອງເພິ່ນດີກວ່າ. ອັນນີ້ເວົ້າພື້ນວ່າມັນກໍຊິດີກວ່າໄປເຮັດວຽກຢູ່ບ້ານເຮົາໄດ໋ ມັນດີຄົນລະຢ່າງກັນຫັ້ນນະ. ແມ່ນ ຢູ່ບ້ານເຮົາກໍດີຢ່າງໜຶ່ງ. ເງິນເດືອນມັນແພງກວ່າກັນ ຍົກຕົວຢ່າງວ່າຊັ້ນໆເນາະພີ່ນ້ອງ. ໂດຍ ດີບໍ່ດີບັດ ເອົ້າ ໄປຖືກຜູ້ເຂົາຮັກເຂົາແພງ ເຮັດແນວໃດຊັ້ນນະ ບໍ່ນ້ອງເດືອນ? ບັດຊິວ່າ ໄດ້ເປັນເຈ້ ຈະບໍ່ເຮັດແນວໃດຊັ້ນເນາະ ບ່າວຈ່ອຍ. ແມ່ນ. ແລ້ວແຕ່ວາສະໜາເດ້ ອັນນີ້ກໍດີ. ແລະສອງແມ່ລູກນີ້ ໃຜນະຊິເອົາຜົວກ່ອນກັນລະບາດນີ້? ບໍ່ ບໍ່ມີ. ຍັງບໍ່ມີ. ຍັງບໍ່ມີສອງເລີຍ. ໂດຍ ເອົາ ສອງແມ່ລູກນີ້ ຜູ້ບ່າວມາຫຼິ້ນໃຜເອົາແຕ່ລະມື້ ມີຢູ່ບໍ່? ບໍ່ມີ. ແມ່ກັບລູກນະ ບໍ່ມີໃຜເລີຍ. ບໍ່ມີໃຜ. ໂດຍ. ເອົາຄົນໂສດເນາະ ມີແຕ່ຄົນໂສດຄືກັນ. ແມ່ນ. ບໍ່ມີ ຢູ່ໄປນີ້ແຫຼະ ຢູ່ກັບລູກເລີຍກໍໄດ້. ຢາກມີຢູ່ບໍ່? ຢາກມີ. ເອື້ອຍວຽງເຈົ້າກໍຢາກມີບໍ່? ຢາກມີຫັ້ນແຫຼະເນາະ. ນ້ອງເດືອນເດ້ຢາກມີຢູ່. ເພິ່ນກໍຢາກມີໄດ໋ບ່າວແອນ. ກໍແມ່ນແຫຼະເນາະ ຄົນທຸກຄົນຕ້ອງມີຄອບຄົວເນາະພີ່ນ້ອງ. ແມ່ນ. ເນື່ອງຈາກວ່າມັນຮອດຍາມບໍ່ຮອດຍາມເບິດເທົ່ານັ້ນ. ແມ່ນ ຄືຊິບໍ່ມີແລ້ວລະເນາະ. ເພິ່ນຢາກມີ ແຕ່ວ່າ ແມ່ນ ບັນຫາແຕ່ວ່າຄົນທີ່ເຂົ້າມາຫາເຮົານີ້ ເຂົາຊິຈິງໃຈສ່ຳໃດເນາະ. ໂດຍ. ຢ້ານແບບວ່າຊິມາເຫັນເຮົາເປັນດອກໄມ້ລິມທາງ ມັນກໍບໍ່ແມ່ນເດ້ພີ່ນ້ອງເອີຍ ເພາະວ່າເຂົາເຈົ້າກໍ ແມ່ນ ທຸກຍາກໄດ໋ ມີແຕ່ເຮືອນຊື່ໆ ນີ້ ແມ່ນ ເນາະ ມີແຕ່ເຮືອນກັບດິນໃນເຮືອນນີ້ເນາະ. ແມ່ນ ເອື້ອຍບໍ່ໄດ້ເປັນຄົນມີຫຍັງ. ໄຮ່ນາຕາກ້າກໍບໍ່ມີ. ບໍ່ມີ. ຄືດິນນີ້ເພິ່ນກໍຊື້ໃຫ້ບໍ່ນີ້ນະ? ແມ່ນ ເພິ່ນຊື້ໃຫ້ເບິດ. ທຸກຢ່າງ ທຸກຢ່າງ ມີທັງພະອາຈານ ແລ້ວກໍບ່າວວຽງ ຊື້ດິນໃຫ້. ໂດຍ ດຽວນີ້ພະອາຈານກໍທັກມາຫາຢູ່ບໍ່? ບໍ່ໄດ້ມີເພຈລາຍເພິ່ນ. ໂອ້. ບໍ່ໄດ້ມີເພຈມີລາຍເພິ່ນ. ມີແຕ່ວ່າເພິ່ນຕິດຕໍ່ມາທາງຊຸມອ້າຍເພິ່ນ ແມ່ນ ແລ້ວກໍເພິ່ນກໍມານີ້ເນາະ. ແມ່ນ. ຈັກໜ້ອຍ FC ຊິເຂົ້າໃຈຜິດວ່າຫຼັງຈາກທີ່ໄດ້ເຮືອນໄດ້ຊານແລ້ວ ຢາກໄດ້ລູກໄດ້ຜົວ ບໍ່ແມ່ນເດ້ພີ່ນ້ອງເອີຍ. ທຸກຄົນມັນກໍຕ້ອງສ້າງອະນາຄົດຕົວເອງເນາະ. ໂຢ ມັນກໍແນວມັນແຫຼະເອີຍ ມັນກໍຕ້ອງເອົາລູກເອົາຜົວຕົວະ ຫາຜູ້ນຳເສົາຫຼັກຄອບຄົວແຫຼະເນາະ. ຄັນວ່າເຈົ້າບໍ່ຕ້ອງເອົາເດີ ຂ້ອຍຊິເບິ່ງເຈົ້າໄປຕະຫຼອດນີ້ ຄືສົມມຸດຜູ້ໃຫຍ່ໃຈດີຫັ້ນນະ ແມ່ນ ຂ້ອຍຊິຊ່ອຍເຫຼືອເຈົ້າຕະຫຼອດ ເຈົ້າບໍ່ຕ້ອງເອົາດອກ ຄັນມີແນວນັ້ນກໍດີແລ້ວວ່າ ເອື້ອຍວຽງ ເນາະ. ໂດຍ ກໍມີແຕ່ເພິ່ນຊ່ອຍ ມືນຕາອ້າປາກໄດ້ເນາະ. ແມ່ນ ກໍ ແມ່ນ ຖືວ່າສົມຄວນແລ້ວ. ສົມຄວນແລ້ວ ສ່ຳເກີດໃໝ່ເຮົາ. ຕໍ່ໄປຊີວິດຕົວເອງກໍຕ້ອງພິກຜັນຫາແລ້ວເນາະ ຢາກໄດ້ອີ່ຫຍັງກໍໄດ້. ໂດຍ. ຊິມານັ່ງຄ່ຳມືດມານັ່ງຖ້າແຕ່ເພິ່ນມາຊ່ອຍ ນັ່ງຄອຍຖ້າຫົວກະໄດນີ້ກໍບໍ່ໄດ້ແລ້ວເນາະ. ໂດຍ. ລູກສາວກໍ ຄັນລູກສາວໄປກໍແມ່ຢູ່ເນາະ. ແມ່ນ ປ່ຽນກັນ ແບບວ່າໄປແລ້ວກະຊື້ເຂົ້າຊື້ນ້ຳແດ່ ແລ້ວກະຕໍ່ຢາເອື້ອຍນະ. ສຳລັບແບບວ່າຄວາມຝັນບໍ່ເປັນຈິງຕະຫຼອດ ວ່າເປັນຫຍັງຫຍັງມັນບໍ່ເປັນຈິງ ແຕ່ວ່າເຮົາພາລະຫຼາຍ ຊື້ເຂົ້າຊື້ນ້ຳ ຕໍ່ຢາແດ່ ແລ້ວກະເງິນແຕ່ລະເດືອນເນາະ ລູກກະໃຊ້ນຳແດ່ ເພິ່ນກະໄປຫາກະແບບ ໃຫ້ແຕ່ແມ່ໃຊ້ ກະຢາກໃຫ້ລູກໃຊ້ນຳແດ່ ກະອີ່ຕົນລູກ. ກໍແມ່ນແຫຼະເນາະ ບາງທີເຮົາ ແຕ່ວ່າມັນຈົບຫຍັງພໍຫຍັງກໍຊື້ໃຫ້ເຂົາ. ຊື້ຂອງຢູ່ຂອງໃຊ້ເພິ່ນຫັ້ນແຫຼະເນາະ ແບບວ່າເຮັດວຽກຕະຫຼອດ ລາງບ່ອນມັນກະເພິ່ນບໍ່ໄດ້ຊື້ໃຫ້ ເປັນແຟັບເປັນສະບູ ເປັນເຄື່ອງໃຊ້ຜູ້ຍິງເຮົາຫັ້ນແຫຼະເນາະ. ໂດຍ. ກໍບໍ່ໄດ້ເອົາໃຫ້ ເຮົາກໍຊື້ເອງຫັ້ນນະ. ແລ້ວເອື້ອຍ ຄວາມຝັນເອື້ອຍນະ ລົມກັນກັບບ່າວແສນວ່າ ຄວາມຝັນຢູ່ເຮັດງານຢາກໄດ້ຫຍັງ ຢາກອັນນີ້ນີ້ ຢາກກັ້ນຫ້ອງອັນນີ້ ແລ້ວຊິເຮັດຫັ້ນ. ຢູ່ຂ້າງໃນບໍ່? ແມ່ນ ບໍ່ ຢູ່ນີ້. ເອີ ຢູ່ນີ້ເລີຍ. ບ່ອນນັ່ງນີ້ບໍ່? ຊິກັ້ນຢູ່ນີ້ເລີຍ ແມ່ນ ແລ້ວກໍຊິເປີດປະຕູຢູ່ໜ້າ ແລ້ວຊິທາງນັ້ນກໍຊິອາດ ແລ້ວຊິຂາຍເຄື່ອງຢູ່ນີ້ນະ ຊິຊື້ເຄື່ອງມາຂາຍ ຊື້ນ້ຳມັນມາຂາຍ. ໂດຍ ໂດຍ. ຄວາມຄິດເອື້ອຍ ເພາະວ່າມີອາຊີບ ເຮົາພໍໄດ້ ມີຄວາມຄິດເນາະ. ແມ່ນ ຄິດ ແຄ່ຄິດໄວ້ຫັ້ນນະ ແຄ່ຄິດໄວ້. ຖ້າເພິ່ນຊ່ອຍກໍດີຄືກັນເນາະ. ດີ ໂດຍ ຖ້າເພິ່ນຊ່ອຍກໍດີ ແຕ່ກໍເຮົາກໍບໍ່ຄິດເຖິງເພິ່ນ ເພິ່ນຊ່ອຍສ່ຳນີ້ກໍດີໃຈແລ້ວເນາະ ດີແລ້ວ ຊີວິດເຮົາດີຂຶ້ນສ່ຳນີ້ກໍດີແລ້ວຫັ້ນນະ ເພິ່ນຊ່ອຍໝົດທຸກຢ່າງ. ກໍແມ່ນຄວາມລາວຢູ່ ຄັນແມ່ນບໍ່ກໍນີ້ກໍເຮັດອັນກະຕູບນ້ອຍໆທາງໜ້າເນາະ. ໂດຍ. ຄ້າຍໆຊົງໂມເດີນຄືກັນນີ້ກໍແບບຫ້ອງໜຶ່ງເນາະ. ແມ່ນ. ກໍຍັງໂອເຄຢູ່. ຄັນວ່າບໍ່ ໃຄກວ່າເຮົາຢູ່ລ້າໆ ອັນນີ້ແຫຼະ ໂດຍ ເຮັດປະຕູ.